ຮັກແພງເບີກບານ, ໃຈດີຕ້ອງການສົ່ງຕໍ່ຮັກໃຫ້, ບໍ່ເຄີຍມືດມົນ ຍິ້ມຈົນສົດໃສ, ກ້າວເດີນຕໍ່ໄປ ຝັນໄກບໍ່ຢ້ານ, ຄິດບວກສະເໝີ ເຈີຫຍັງບໍ່ທໍ້, ຊີວິດຕ້ອງພໍ້ ແຕ່ກໍບໍ່ຫວັ່ນ, ມຸ່ງໄປຂ້າງໜ້າ ລ່າຝັນທຸກວັນ, ກຸ້ງຄຳສຸດປັງ ເຮັດຫຍັງກໍເລີດ. ສຸກສະບາຍດີ ຄະນະກຳມະການ, ຄູອາຈານ, ໝູ່ເພື່ອນທຸກຄົນ ແລະ ຝ່າຍຄ້ານ. ຂ້າພະເຈົ້າມີຊື່ວ່າ ນາງ ກຸ້ງຄຳ ຈັນທະທຳ, ຮັບໜ້າທີ່ເປັນຫົວໜ້າຝ່າຍສະເໜີ, ເຊິ່ງຈະມາສະເໜີໃນຍັດຕິທີ່ວ່າ ມີລູກຫຼາຍຄົນດີກວ່າມີລູກໜ້ອຍຄົນ. ຂໍຂອບໃຈ. ນາມນ້ອງນີ້ ພັນນະພອນ ທຽມມະສອນ, ໜ້າອອນຊອນ ປາກຫວານໆ ຂານອອກມາ, ທັງໜ້າຕາກໍສົດໃສ ໃຈກໍດີ, ສາມັກຄີຮ່ວມແຮງກັນ ຍາດເອົາໄຊ. ສຸກສະບາຍດີບັນດາທ່ານແຂກຜູ້ມີກຽດ. ຂ້າພະເຈົ້າຊື່ວ່າ ນາງ ພັນນະພອນ ທຽມມະສອນ, ຮັບໜ້າທີ່ເປັນຜູ້ສະໜັບສະໜູນຜູ້ທີໜຶ່ງຂອງຝ່າຍສະເໜີ. ຂໍຂອບໃຈ. ນ້ຳເຜິ້ງວ່າຫວານລ້ຳ ດັ່ງຄຳໝັ້ນໃຈ, ງາມເຫຼືອວິໄລ ສົດໃສດັ່ງທອງ, ເປັ່ງປະກາຍເດັ່ນ ເຊັ່ນແສງໃສຈ້ອງ, ອົບອຸ່ນລະມຸນປ້ອງ ດັ່ງຕ້ອງມົນຕາ, ທັງທ່າທີ ແລະ ວາຈາ ນ້ຳເຜິ້ງຢືນໜຶ່ງແທ້ແລ້ວ. ສະບາຍດີບັນດາທ່ານແຂກຜູ້ມີກຽດ, ຄະນະກຳມະການ, ຄູອາຈານ ແລະ ບັນດາໝູ່ເພື່ອນທຸກຄົນ. ຂ້າພະເຈົ້າຊື່ວ່າ ນາງ ນ້ຳເຜິ້ງ ສີລາປານີ, ຮັບໜ້າທີ່ເປັນຜູ້ສະໜັບສະໜູນຜູ້ທີສອງຂອງຝ່າຍສະເໜີ. ຂໍຂອບໃຈ. ເຈົ້າ ແລະ ຕໍ່ໄປແມ່ນຂໍເຊີນທີມຝ່າຍຄ້ານ ໃນນາມທີມທີ່ມີຊື່ວ່າ ທີມອັດສະວິນກິນແບ້ ຂຶ້ນມາແນະນຳໂຕ. ສະບາຍດີອີກຄັ້ງໜຶ່ງ ບັນດາຄະນະກຳມະການ ແລະ ແຂກທີ່ມີກຽດທຸກໆທ່ານ. ຂ້າພະເຈົ້າເອງຮັບໜ້າທີ່ເປັນຫົວໜ້າຝ່າຍຄ້ານ, ເຊິ່ງຈະມາຄ້ານໃນຍັດຕິທີ່ວ່າ ການມີລູກຫຼາຍດີກວ່າການມີລູກໜ້ອຍ. ເຂົານັ້ນຂານກ່າວເອີ້ນ ຄົນເກັ່ງໃນຕຳນານ, ມີປັນຍາສະຫຼາດຫຼັກແຫຼມ, ເກັ່ງໃນທຸກດ້ານ, ທັງຊຳນານໃນການເວົ້າ, ການປະພຶດກໍເປັນເລີດ, ເສີດສາຍໃນທຸກດ້ານ, ດັງກວ້າງທົ່ວນະພາ. ພຸດທະສອນຄືຊື່ເອີ້ນ, ທະນົງເກັ່ງມາແຕ່ໃດ, ໃຜເຫັນກໍລືຊາ, ໃຜກ່າວຂະໜານນາມນ້ອງ, ໃຜຄິດລອງດວນທ້າ, ກໍພາກັນໜີພາຍ. ຄົນທຳນາຍເຂົາກ່າວໄວ້, ຄົນນີ້ເກັ່ງເກີນແທ້ແລ້ວ. ສະບາຍດີ ຄະນະກຳມະການ ແລະ ແຂກທີ່ມີກຽດທຸກທ່ານ. ຂ້າພະເຈົ້າເອງມີຊື່ວ່າ ທ້າວ ພຸດທະສອນ ຈັນທະລັງສີ, ຊຶ່ງໃນມື້ນີ້ຂ້າພະເຈົ້າເອງຮັບໜ້າທີ່ມາເປັນຫົວໜ້າຝ່າຍຄ້ານ, ຊຶ່ງຈະມາຄ້ານໃນຍັດຕິທີ່ວ່າ ການມີລູກຫຼາຍດີກວ່າການມີລູກໜ້ອຍ. ຂໍຂອບໃຈ. ນ້ອງນີ້ມີນາມວ່າ ນິພາພອນ, ແສນອອນຊອນທັງຄວາມງາມ ແລະ ຄວາມຄິດ, ເນລະມິດເວົ້າແຕ່ໃນຄວາມເປັນຈິງ, ເຮັດທຸກສິ່ງທີ່ວ່າເປັນໄປໄດ້. ສະບາຍດີອີກຄັ້ງໜຶ່ງ, ຂ້າພະເຈົ້າ ນາງ ນິພາພອນ ໄຊຍະສົມບັດ ຮັບໜ້າທີ່ເປັນຜູ້ສະໜັບສະໜູນຜູ້ທີໜຶ່ງຂອງຝ່າຍຄ້ານ, ເຊິ່ງຈະມາຄ້ານໃນຍັດຕິທີ່ວ່າ ການມີລູກຫຼາຍດີກວ່າການມີລູກໜ້ອຍ. ຂໍຂອບໃຈ. ສະບາຍດີ, ນາມນ້ອງນີ້ ພິຍະດາ ແສງໂສພາ, ງາມວາຈາອັນເປັນເລີດປະເສີດສີ, ລີລາດີ ລີລາເດັດ ເຊັດທຸກລາຍ, ເປັ່ງປະກາຍເສີດສາຍເທິງເວທີ. ສະບາຍດີອີກຄັ້ງໜຶ່ງ ບັນດາຄະນະກຳມະການ ແລະ ແຂກຜູ້ມີກຽດທຸກໆທ່ານ. ນ້ອງເອງມີຊື່ວ່ານາງ ພິຍະດາ ບຸບຜາລີວັນ ຮັບໜ້າທີ່ເປັນຜູ້ສະໜັບສະໜູນຜູ້ທີສອງຂອງຝ່າຍສະເໜີ ຂອງຝ່າຍຄັດຄ້ານ. ຂໍຂອບໃຈ. ສະໜັບສະໜູນຝ່າຍສະເໜີ. ໂດຍບັນດາແຂກທີ່ມີກຽດ, ຕໍ່ໄປນີ້ຂ້າພະເຈົ້າຂໍນຳພາທຸກທ່ານເຂົ້າສູ່ວາລະຂອງການໂຕ້ວາທີຢ່າງເປັນທາງການ ໃນຄະຕິທີ່ວ່າ ມີລູກຫຼາຍດີກວ່າມີລູກໜ້ອຍ. ກ່ອນອື່ນໝົດ, ຂ້າພະເຈົ້າຂໍເຊີນຫົວໜ້າຝ່າຍສະເໜີຂຶ້ນເວົ້າ ມີເວລາ 3 ນາທີ. ຂໍສຽງຕົບມືຊົມເຊີຍແດ່. ສະບາຍດີອີກຄັ້ງໜຶ່ງ. ທຳອິດ ຂ້າພະເຈົ້າຂໍພາທຸກທ່ານມາທຳຄວາມເຂົ້າໃຈກັນກ່ອນວ່າ ການມີລູກຫຼາຍນີ້ແມ່ນສາມຄົນຂຶ້ນໄປ. ກ່ອນອື່ນໝົດ ຂ້າພະເຈົ້າແມ່ນໄດ້ມີຄວາມເຫັນດີທີ່ສຸດກັບຍັດຕິນີ້. ເພາະທຸກທ່ານຮູ້ບໍ່ວ່າການມີລູກຫຼາຍຄົນແມ່ນດີທີ່ສຸດ, ຍ້ອນວ່າອ້າຍເອື້ອຍນ້ອງຄືສາຍເລືອດຜົວພູທອນດຽວກັນ ທີ່ບໍ່ສາມາດຕັດຂາດກັນໄດ້. ການມີລູກຫຼາຍເປັນການສ້າງສາຍສຳພັນທີ່ແໜ້ນແຟ້ນພາຍໃນຄອບຄົວ. ຍ້ອນແນວນີ້ເຮົາເກີດມາໃນຄອບຄົວທີ່ມີລູກຫຼາຍ ຈຶ່ງເປັນຂໍ້ໄດ້ປຽບຂອງຄອບຄົວທີ່ມີລູກໜ້ອຍອີກດ້ວຍ, ເຊິ່ງສາມາດມາປຶກສາ ຫຼື ໃຫ້ຄຳແນະນຳຜູ້ເປັນເອື້ອຍ ຫຼື ນ້ອງໄດ້. ການມີລູກຫຼາຍເຮັດໃຫ້ເອື້ອຍນ້ອງມີຄວາມຮູ້ສຶກດີໃຈທີ່ໃຫ້ຄຳປຶກສາທີ່ດີໄດ້, ຍັງຊ່ວຍເຫຼືອກັນພາຍໃນຄອບຄົວ, ລ້າງຖ້ວຍ, ໜຶ້ງເຂົ້າ, ຖືເປັນການຊ່ວຍແບ່ງເບົາພາລະພໍ່ແມ່ ແລະ ຝຶກຝົນໃຫ້ມີຄວາມຮັບຜິດຊອບໃນຕົວເອງອີກດ້ວຍ, ແມ່ນບໍ່ທຸກທ່ານ? ເຊິ່ງອ້າງອີງມາຈາກເວັບໄຊ psy.jula.ac.th ແລະ ຍັງໄດ້ສ້າງເສດຖະກິດຂອງປະເທດຊາດໃຫ້ຮັ່ງມີເຂັ້ມແຂງ ເພື່ອສ້າງບຸກຄະລາກອນທີ່ດີ, ມີຄຸນນະພາບ, ສ້າງປະເທດຊາດໃຫ້ຈະເລີນ. ເພາະໃນສະໄໝແຕ່ກີ້ ການມີລູກຫຼາຍ ໝາຍເຖິງການມີແຮງງານໃນຄອບຄົວຫຼາຍຂຶ້ນ, ໂດຍສະເພາະຍັງເປັນການສືບທອດທຸລະກິດຂອງຄອບຄົວອີກດ້ວຍ. ຍົກຕົວຢ່າງຄືຄອບຄົວນີ້ມີລູກຕັ້ງວ່າ 16 ຄົນທຸກທ່ານເອີຍ, ເຊິ່ງໄດ້ສືບທອດກິລາຊົກມວຍຕາມຮອຍພໍ່, ເຊິ່ງໃນຕອນນີ້ລູກຂອງເພິ່ນທັງໝົດໄດ້ເປັນແຊ້ມມວຍຫຼາຍຮ້ອຍລາງວັນ, ເຊິ່ງອ້າງອີງມາຈາກເວັບໄຊ www.youtube.com. ນີ້ກໍເປັນການສະແດງໃຫ້ເຫັນເຖິງການຂະຫຍາຍຕົວໃນການສືບທອດສິ່ງທີ່ມີຢູ່ແລ້ວໃຫ້ພັດທະນາຂຶ້ນຫຼາຍກວ່າເກົ່າ, ແມ່ນບໍ່ທຸກທ່ານ? ເຊິ່ງແຕກຕ່າງຈາກຄອບຄົວທີ່ມີລູກໜ້ອຍຄົນ, ເພາະວ່າໃນປີ 1970 ຄ່າສະເລ່ຍອັດຕາການເກີດຂອງຜູ້ເປັນແມ່ທີ່ເຄີຍນອນຢູ່ໃນ 5 ເປີເຊັນເທົ່ານັ້ນ ເຫຼືອພຽງ 2 ເປີເຊັນເທົ່ານັ້ນທຸກທ່ານເອີຍ. ເຊິ່ງເຫັນໄດ້ເລີຍວ່າຈຳນວນປະຊາກອນເດັກນ້ອຍເກີດໃໝ່ນັ້ນຫຼຸດລົງເປັນຈຳນວນຫຼາຍ, ເຊິ່ງອ້າງອີງມາຈາກເວັບໄຊຂອງບົດລາຍງານ The Economic Intelligence Unit. ແລະ ຜົນເສຍຂອງການມີລູກໜ້ອຍຍັງມີອີກຢ່າງຫຼວງຫຼາຍທຸກທ່ານເອີຍ, ເຮັດໃຫ້ປະຊາກອນຫຼຸດລົງ, ຂາດແຄນແຮງງານໃນສັງຄົມ, ເວລາເຖົ້າແກ່ມາກໍບໍ່ມີໃຜເບິ່ງພໍ່ເບິ່ງແມ່, ເວລາມີວຽກງານຈຳເປັນກໍບໍ່ມີໃຜຊ່ວຍໄດ້, ຕ້ອງໄດ້ຮັບພາລະໜ້າທີ່ຫຼາຍຢ່າງ. ເຊິ່ງຂ້າພະເຈົ້າຂໍຢືນຢັນ, ນອນຢັນ ແລະ ນັ່ງຢັນຢ່າງໝັ້ນອົກໝັ້ນໃຈວ່າ ການມີລູກຫຼາຍນີ້ມັນດີທີ່ສຸດແລ້ວທຸກທ່ານເອີຍ. ຂໍຂອບໃຈ. ເຈົ້າ, ຕໍ່ໄປນີ້ແມ່ນຂ້າພະເຈົ້າຂໍເຊີນຫົວໜ້າຝ່າຍຄ້ານຂຶ້ນເວົ້າ, ມີເວລາ 3 ນາທີ. ຂໍສຽງຕົບມືຊົມເຊີຍແດ່. ສະບາຍດີອີກຄັ້ງໜຶ່ງ, ຂ້າພະເຈົ້າເອງຮັບໜ້າທີ່ມາເປັນຫົວໜ້າຝ່າຍຄ້ານ, ເຊິ່ງຈະມາຄ້ານໃນຍັດຕິທີ່ວ່າ ການມີລູກຫຼາຍດີກວ່າການມີລູກໜ້ອຍ. ການມີລູກໜ້ອຍຄືການທີ່ເຮົາມີລູກພຽງແຕ່ໜຶ່ງຄົນ ຫຼື ສອງຄົນທຸກທ່ານເອີຍ. ເຊິ່ງການມີລູກໜ້ອຍຈັ່ງໃດຈັ່ງໃດກໍມີແຕ່ຂໍ້ດີ, ມີແຕ່ໄດ້ບໍ່ມີເສຍໄດ໋ທຸກທ່ານ. ດັ່ງຄຳສຸພາສິດທີ່ວ່າ ນາດີຖາມຫາເຂົ້າປູກ, ລູກດີຖາມຫາພໍ່ແມ່. ການສ້າງຄົນດີຄົນເກັ່ງກໍແມ່ນເປັນຜົນມາຈາກການລ້ຽງດູຂອງຜູ້ເປັນພໍ່ ແລະ ແມ່, ແມ່ນບໍ່ທຸກທ່ານ? ເຊິ່ງບໍ່ວ່າຈະຢູ່ໃນຍຸກໃດສະໄໝໃດ, ເຮົາກໍບໍ່ສາມາດປະຕິເສດໄດ້ວ່າ ຄົນທີ່ເກີດມາຈາກຄອບຄົວທີ່ມີລູກໜ້ອຍ ແມ່ນຈະມີຄຸນນະພາບຊີວິດທີ່ດີ ກວ່າຄອບຄົວທີ່ມີລູກຫຼາຍ. ຊຶ່ງຈາກການສຳຫຼວດຂອງອົງກອນ Save the Children ຫຼືເຮົາຮູ້ຈັກກັນໃນນາມອົງກອນສົ່ງເສີມ ຫຼືຄຸ້ມຄອງຊີວິດເດັກນານາຊາດ ໄດ້ມີການສຳຫຼວດອັດຕາເດັກນ້ອຍທີ່ບໍ່ໄດ້ຮັບການສຶກສາ ແລະ ຖືກປ່ອຍປະລະເລີຍຈາກພໍ່ແມ່ທັງໝົດ 1,500 ຄອບຄົວ, ເຊິ່ງໃນນັ້ນມີເດັກນ້ອຍຫຼາຍເຖິງ 3,752 ຄົນ, ເຊິ່ງກວມເຖິງ 70% ທີ່ມາຈາກຄອບຄົວທີ່ມີລູກສະເລ່ຍສາມຄົນຂຶ້ນໄປ. ອ້າງອີງຈາກເວັບໄຊ www.savethechildren.org. ລູກເປັນສິ່ງທີ່ມີຄ່າຫຼາຍສຳລັບພໍ່ແມ່. ຄຳເວົ້ານັ້ນແມ່ນຖືກຕ້ອງທີ່ສຸດທຸກທ່ານ, ເພາະລູກເຮົາມີຄ່າຫຼາຍອີ່ຫຼີ. ເພາະຈັກຈະມີທັງຄ່ານ້ຳ, ຄ່າໄຟ, ຄ່າແພມເພີດ, ຄ່າກິນ, ຄ່າຢູ່, ຄ່າເຄື່ອງ, ຄ່າຮຽນ, ມີແຕ່ຄ່າບໍ່ມີຂີດ ແມ່ນບໍ່ທຸກທ່ານ? ເຊິ່ງການມີລູກໜ້ອຍແມ່ນເປັນສິ່ງທີ່ດີ ແລະ ເໝາະສົມທີ່ສຸດໃນຍຸກປັດຈຸບັນຂອງພວກເຮົາ, ເພາະດັ່ງທີ່ພວກເຮົາຮູ້ກັນດີວ່າ ໃນຍຸກປັດຈຸບັນເປັນຍຸກທີ່ມີເຂົ້າຍາກໝາກແພງ, ເຂົ້າກໍຕ້ອງໄດ້ຊື້, ປາກໍຕ້ອງໄດ້ຫາ, ເຊິ່ງເປັນຂໍ້ຈຳກັດທີ່ເຮົາຈະສາມາດມີລູກຫຼາຍ ແລ້ວຈະສາມາດລ້ຽງລູກຂອງເຮົາໃຫ້ດີໄດ້. ເຊິ່ງຂ້າພະເຈົ້າຂໍຄ້ານຫົວໜ້າຝ່າຍສະເໜີທີ່ໄດ້ກ່າວມາວ່າ ການມີລູກຫຼາຍຊ່ວຍໃນການພັດທະນາເສດຖະກິດ. ທຸກທ່ານເອີຍ ຮູ້ຫຼືບໍ່ວ່າ ດັ່ງທີ່ພວກເຮົາຮູ້ກັນເນາະວ່າ ບັນຫາດ້ານ ຂໍອະໄພ ທຸກທ່ານຮູ້ຫຼືບໍ່ວ່າ ການເພີ່ມຂຶ້ນຂອງປະຊາກອນສ່ວນຫຼາຍ ຂໍອະໄພ ຂ້າພະເຈົ້າຂໍຄ້ານຫົວໜ້າຝ່າຍຄ້ານເນາະວ່າ ການເພີ່ມຂຶ້ນຂອງປະຊາກອນຊ່ວຍເຮັດໃຫ້ເສດຖະກິດດີຂຶ້ນ. ຂ້າພະເຈົ້າຂໍຄ້ານວ່າ ການທີ່ເຮົາມີລູກຫຼາຍແລ້ວເມື່ອແກ່ຕົວໄປ ທຸກທ່ານເອີຍ ການມີລູກຫຼາຍບໍ່ໄດ້ເປັນການກາຣັນຕີວ່າຄອບຄົວນັ້ນຊິສາມາດ ຂໍອະໄພ ຂໍອະໄພ ໄດ້ກ່າວມາເນາະວ່າ ການມີລູກຫຼາຍເຮັດໃຫ້ເປັນຜົນດີຕໍ່ການພັດທະນາເສດຖະກິດ, ແຕ່ໃນຄວາມເປັນຈິງແລ້ວ ທຸກທ່ານຮູ້ຫຼືບໍ່ວ່າ ການເພີ່ມຂຶ້ນຂອງປະຊາກອນໂດຍບໍ່ມີການວາງແຜນນັ້ນ ອາດນຳໄປສູ່ບັນຫາຄວາມຈົນ ແລະ ເກີດມີໄພວ່າງງານເພີ່ມຂຶ້ນ. ຍົກຕົວຢ່າງປະເທດຈີນ ແລະ ໄນຈີເຣຍ ທັງສອງປະເທດນີ້ກໍເປັນປະເທດທີ່ມີໄພວ່າງງານ ແລະ ມີຄວາມຈົນສູງ ເພາະບໍ່ມີຊັບພະຍາກອນພຽງພໍໃນການພັດທະນາປະເທດ. ຂໍຂອບໃຈ. ໂດຍ ຕໍ່ໄປແມ່ນຂໍເຊີນຜູ້ສະໜັບສະໜູນຜູ້ທີໜຶ່ງຂອງຝ່າຍສະເໜີຂຶ້ນເວົ້າ, ມີເວລາ 2 ນາທີ. ສະບາຍດີຄັ້ງໜຶ່ງ ບັນດາທ່ານແຂກຜູ້ມີກຽດ. ຂ້າພະເຈົ້າຮັບໜ້າທີ່ເປັນຜູ້ສະໜັບສະໜູນຜູ້ທີໜຶ່ງຂອງຝ່າຍສະເໜີ. ກ່ອນອື່ນໝົດ, ຂ້າພະເຈົ້າແມ່ນຂໍຄັດຄ້ານໃນສິ່ງທີ່ທາງຫົວໜ້າຝ່າຍຄ້ານໄດ້ເວົ້າມາວ່າ ມີລູກຫຼາຍນັ້ນຊິເຮັດໃຫ້ຄ່າໃຊ້ຈ່າຍນັ້ນຫຼາຍ, ຄຸນນະພາບຊີວິດຕົກຕ່ຳລົງ, ພໍ່ແມ່ຊິທຸກຍາກລຳບາກຍ້ອນວ່າມີລູກຫຼາຍ, ຕ້ອງໄດ້ຂາຍດິນຂາຍເຮືອນຂາຍລົດ ເອົາເງິນນັ້ນມາລ້ຽງລູກຂອງຕົນ. ມັນບໍ່ແມ່ນຄວາມຈິງເລີຍທຸກທ່ານເອີຍ. ຄອບຄົວໜຶ່ງກ່ອນທີ່ຊິມີລູກ ເຂົາກໍຕ້ອງໄດ້ມີການວາງແຜນບໍລິຫານຄອບຄົວ, ວາງແຜນການເງິນ, ປຶກສາຫາລືກ່ອນ, ຫຼັງຈາກນັ້ນເຂົາຈັ່ງເອົາລູກໄດ້ທຸກທ່ານເອີຍ. ແລ້ວກ່ອນອື່ນ ຂ້າພະເຈົ້າກໍຂໍຄັດຄ້ານໃນສິ່ງທີ່ທາງຫົວໜ້າຝ່າຍຄ້ານໄດ້ເວົ້າວ່າ ມີລູກຫຼາຍແລ້ວຊິເຮັດໃຫ້ປະຊາກອນຫຼາຍເກີນຂະໜາດ, ເກີດໄພວ່າງງານ. ຍ້ອນທາງຫົວໜ້າຝ່າຍຄ້ານໄດ້ບອກ ຂໍອະໄພ ແຕ່ພັດວ່າປະເທດຈີນກໍມີປະຊາກອນຫຼາຍຄືກັນ, ແຖມປະເທດເຂົາຍັງໃຫຍ່. ແລ້ວເປັນຫຍັງໄພວ່າງງານຢູ່ໃນປະເທດຈີນນັ້ນຍັງຢູ່ໃນອັດຕາທີ່ຕ່ຳ ແລະ ເຂົາຍັງສາມາດພັດທະນາເສດຖະກິດໄດ້ດີຢ່າງບໍ່ຢຸດຢັ້ງ? ກົງກັນຂ້າມ, ປະເທດທີ່ປະຊາຊົນເຂົາເຈົ້າໄດ້ພາກັນເອົາລູກໜ້ອຍ ພັດວ່າຂາດແຄນໄວກຳລັງແຮງງານ, ສົ່ງຜົນໃຫ້ເສດຖະກິດຂະຫຍາຍຕົວຊ້າ ຫຼື ທາງຝ່າຍຄ້ານບອກວ່າມັນບໍ່ກ່ຽວກັນເລີຍ. ຖ້າຫາກວ່າການເອົາລູກໜ້ອຍບໍ່ໄດ້ສົ່ງຜົນຕໍ່ເສດຖະກິດ ແລ້ວເປັນຫຍັງໃນໂຊຊຽວ ຫຼືວ່າຫຼາຍໆສຳນັກງານຈຶ່ງພາດຫົວຂໍ້ຂ່າວເລື່ອງອັດຕາການເກີດທີ່ຕ່ຳ ຈົນສົ່ງຜົນກະທົບຕໍ່ເສດຖະກິດຂອງແຕ່ລະປະເທດ? ແມ່ນບໍ່ທ່ານ? ສະນັ້ນ, ຂ້າພະເຈົ້າຂໍຢືນຢັນຢ່າງໝັ້ນອົກໝັ້ນໃຈວ່າ ລູກຫຼາຍນັ້ນມັນດີ, ດີອີ່ຫຼີ ແລະ ະດີກວ່າການມີລູກໜ້ອຍອີກ ທຸກທ່ານເອີຍ. ຂໍຂອບໃຈ. ແລະ ຕໍ່ໄປຂໍເຊີນຜູ້ສະໜັບສະໜູນຜູ້ທີໜຶ່ງຂອງຝ່າຍຄ້ານຂຶ້ນເວົ້າ, ມີເວລາ 2 ນາທີ. ສະບາຍດີອີກຄັ້ງໜຶ່ງ, ຂ້າພະເຈົ້າຮັບໜ້າທີ່ເປັນຜູ້ສະໜັບສະໜູນຜູ້ທີໜຶ່ງຂອງຝ່າຍຄ້ານ, ເຊິ່ງຈະມາຄ້ານໃນຍັດຕິທີ່ວ່າ ການມີລູກຫຼາຍດີກວ່າການມີລູກໜ້ອຍ. ທຸກທ່ານເອີຍ, ການມີລູກເປັນສິ່ງທີ່ດີ, ແຕ່ການລ້ຽງລູກໃຫ້ດີໄດ້ນັ້ນເປັນລາບອັນປະເສີດ. ດັ່ງນັ້ນແລ້ວ, ການມີລູກໜ້ອຍຈຶ່ງເປັນການຕັດສິນໃຈທີ່ດີທີ່ສຸດໃນຍຸກປັດຈຸບັນນີ້. ແລະ ດັ່ງທີ່ຝ່າຍສະເໜີຜູ້ທີໜຶ່ງໄດ້ກ່າວມາວ່າ ການມີລູກຫຼາຍແມ່ນບໍ່ສາມາດລ້ຽງລູກໄດ້ດີ ເພາະຕ້ອງມີການຕຽມຄວາມພ້ອມໃຫ້ພຽງພໍ. ເຊິ່ງຂ້າພະເຈົ້າຂໍຄ້ານໄດ້ເລີຍເນາະວ່າ ຕໍ່ກັບສະພາບທີ່ເສດຖະກິດຂອງປະເທດເຮົາກຳລັງປະສົບກັບບັນຫາຂາດດຸນການຄ້າຢ່າງໜັກໜ່ວງ, ອັນເປັນຜົນເຮັດໃຫ້ລາຍຮັບແຫ່ງຊາດ ຫຼື GDP ສະເລ່ຍຕໍ່ຫົວຕໍ່ຄົນແມ່ນຕ່ຳ. ປະຊາຊົນສ່ວນໃຫຍ່ຍັງໃຊ້ຊີວິດທີ່ມີເງິນເດືອນຂັ້ນຕ່ຳພຽງແຕ່ 2,100,000 ກີບຕໍ່ເດືອນ. ອ້າງອີງຈາກຂໍ້ມູນປີ 2025 ຈາກເວັບໄຊ thestandard.co. ຕໍ່ກັບສະພາບການຄືແບບນີ້, ທ່ານຍັງຈະວາງໃຈໃນການເອົາລູກຫຼາຍບໍ່ດີກວ່າ? ເພາະຕ້ອງໄດ້ຮັບຜິດຊອບກັບຊີວິດຂອງລູກຫຼາຍຄົນ, ຈຶ່ງເປັນການບີບບັງຄັບໃຫ້ພໍ່ ແລະ ແມ່ຕ້ອງເຮັດວຽກໜັກຫຼາຍຂຶ້ນ. ເມື່ອເຮັດວຽກຫຼາຍ, ຜົນທີ່ຕາມມາຄືຫຍັງຮູ້ບໍ່ທຸກທ່ານ? ກໍຄືປະສິດທິພາບໃນການລ້ຽງລູກກໍຫຼຸດໜ້ອຍຖອຍລົງ, ເພາະບໍ່ມີເວລາພຽງພໍໃນການເບິ່ງແຍງລູກນັ້ນເອງ. ເຊິ່ງຈາກການອ້າງອີງຂອງ www.inda.nih.gov ແລະ ໃນປີ 2020 ພົບວ່າເດັກນ້ອຍ ແລະ ໄວໜຸ່ມໃນອາເມລິກາທີ່ຂາດການດູແລຢ່າງໃກ້ຊິດຈາກພໍ່ ແລະ ແມ່ ອາດມີແນວໂນ້ມທີ່ຈະເກີດບັນຫາດ້ານພຶດຕິກຳ ເຊັ່ນ ອາລົມຮຸນແຮງ, ວິຕົກກັງວົນ ແລະ ຮ້າຍແຮງໄປກວ່ານັ້ນກໍອາດຈະສົ່ງຜົນຕໍ່ສຸຂະພາບຈິດອີກດ້ວຍ. ແລະ ດັ່ງທີ່ຝ່າຍສະເໜີຜູ້ທີໜຶ່ງໄດ້ກ່າວມາວ່າ ຈະເກີດມີບັນຫາໄພວ່າງງານຢູ່ໃນສັງຄົມ. ຂ້າພະເຈົ້າຂໍຄ້ານໄດ້ເລີຍເນາະວ່າ ແຕ່ໃນຄວາມເປັນຈິງແລ້ວ ພວກທ່ານຮູ້ຫຼືບໍ່ວ່າ ການເພີ່ມຂຶ້ນຂອງປະຊາກອນໂດຍບໍ່ມີການວາງແຜນນັ້ນ ອາດຈະນຳໄປສູ່ບັນຫາຄວາມຍາກຈົນ ແລະ ເກີດໄພວ່າງງານໄດ້. ເຊິ່ງຍົກຕົວຢ່າງຈາກປະເທດອິນເດຍ ແລະ ໄນຈີເຣຍ, ທັງສອງປະເທດນີ້ແມ່ນມີປະຊາກອນຫຼາຍ ແຕ່ຍັງມີອັດຕາວ່າງງານ ແລະ ຍາກຈົນສູງ ເພາະບໍ່ມີການຊັບພະຍາກອນທີ່ພຽງພໍໃນການພັດທະນາຄົນພາຍໃນປະເທດ. ເຊິ່ງຍົກຕົວຢ່າງສິງກະໂປເນາະ ທີ່ວ່າມີການພັດທະນາເສດຖະກິດ ແລະ ພັດທະນາຊັບພະຍາກອນແລ້ວ ໃຫ້ເສດຖະກິດພາຍໃນປະເທດມີຄວາມເຂັ້ມແຂງ ແລະ ມີຄວາມໝັ້ນຄົງຂຶ້ນ. ດັ່ງນັ້ນ ນ້ອງຈຶ່ງຂໍຢັ້ງຢືນຢ່າງສຸດອົກສຸດໃຈໄດ້ເລີຍວ່າ ການມີລູກໜ້ອຍດີກວ່າການມີລູກຫຼາຍຢ່າງຈິງແທ້ແນ່ນອນ. ຂໍຂອບໃຈ. ຕໍ່ໄປຂໍເຊີນຜູ້ສະໜັບສະໜູນຝ່າຍສະເໜີຜູ້ທີສອງຂຶ້ນເວົ້າ, ມີເວລາ 2 ນາທີ. ສະບາຍດີອີກຄັ້ງໜຶ່ງບັນດາທ່ານ, ຂ້າພະເຈົ້າເອງຮັບໜ້າທີ່ເປັນຜູ້ສະໜັບສະໜູນຜູ້ທີສອງຝ່າຍສະເໜີ. ຂ້າພະເຈົ້າຂໍສະແດງຄວາມເຫັນດີເຫັນງາມເປັນເອກະພາບຢ່າງທີ່ສຸດກັບຍັດຕິທີ່ວ່າ ການມີລູກຫຼາຍດີກວ່າການມີລູກໜ້ອຍ. ກ່ອນອື່ນໝົດ, ຂ້າພະເຈົ້າຂໍຄັດຄ້ານຜູ້ສະໜັບສະໜູນຜູ້ທີໜຶ່ງຂອງຝ່າຍຄ້ານວ່າ ປະເທດໄນຈີເຣຍເປັນປະເທດໜຶ່ງທີ່ມີປະຊາກອນຫຼາຍ, ແຕ່ວ່າກໍມີປະຊາກອນຫຼາຍຈົນເຮັດໃຫ້ເກີດໄພວ່າງງານ. ແຕ່ທຸກທ່ານຮູ້ບໍ່ວ່າ ປະເທດຈີນເອງກໍເປັນປະເທດໜຶ່ງທີ່ໃຫຍ່ ແລະ ປະຊາກອນຫຼາຍຄືກັນ, ແຕ່ວ່າປະເທດຈີນຍັງອອກນະໂຍບາຍໃໝ່ໃນປີ 2021 ວ່າໃຫ້ເອົາລູກ ໜຶ່ງຄອບຄົວ ໃຫ້ເອົາລູກສູງສຸດເຖິງສາມຄົນ, ເນື່ອງຈາກບັນຫາທາງສັງຄົມ ແລະ ເສດຖະກິດທີ່ກຳລັງເກີດຂຶ້ນໃນປະເທດ, ເຊິ່ງເກີດຈາກຜົນກະທົບຂອງນະໂຍບາຍໜຶ່ງຄອບຄົວໜຶ່ງລູກ, ອ້າງອີງຈາກເວັບໄຊ sdg.move. ແລ້ວທຸກທ່ານເຫັນບໍ່ວ່າ ຂະໜາດປະເທດທີ່ມີເສດຖະກິດກ້າວກະໂດດຢ່າງເຊັ່ນປະເທດຈີນ ຍັງປ່ຽນຈາກການສົ່ງເສີມລູກໜ້ອຍ ໃຫ້ກາຍເປັນການສົ່ງເສີມລູກຫຼາຍຕາມສະພາບຕົວຈິງຂອງສັງຄົມເສດຖະກິດໃນປະເທດ. ທຸກທ່ານເອີຍ, ການມີລູກຄົນດຽວຈະເຮັດໃຫ້ເດັກເກີດເປັນພາວະຊຶມເສົ້າ. ນີ້ແມ່ນເລື່ອງຈິງເດີທຸກທ່ານ. ຈາກການວິໄຈຂອງມະຫາວິທະຍາໄລຢູ່ເມືອງຈີໜານ ປະເທດຈີນ ໄດ້ມີການກວດສອບນັກສຶກສາຈຳນວນ 645 ຄົນ, ພົບວ່າຜູ້ທີ່ມີພາວະຊຶມເສົ້າສູງເຖິງ 22.2% ແລະ ຍັງເປັນລູກຄົນດຽວນຳອີກ, ອ້າງອີງຈາກເວັບໄຊ National Institute of Health. ມາຮອດຈຸດນີ້, ທຸກທ່ານຄົງໄດ້ເຫັນແລ້ວບໍ່ວ່າ ການມີລູກຫຼາຍເປັນຜົນດີສ່ຳໃດ? ຕາມ ມຄຳບອກກ່າວຂອງ ດຣ. Lori Kramer ຊາວອາເມລິກາ ທີ່ກ່າວວ່າ ອ້າຍເອື້ອຍນ້ອງຂອງເຮົາເປັນໝູ່ເພື່ອນ, ຄູ່ທຳອິດຂອງເຮົາ ແລະ ຄວາມສຳພັນທີ່ເຮົາມີຕໍ່ອ້າຍເອື້ອຍ ຫຼື ນ້ອງນັ້ນ ມັກຈະເປັນຄວາມສຳພັນທີ່ຍາວນານ ແລະ ແໜ້ນແຟ້ນທີ່ສຸດໃນຊີວິດ. ຂໍຂອບໃຈ. ແລະ ຕໍ່ໄປຂໍເຊີນຜູ້ສະໜັບສະໜູນຝ່າຍຄ້ານຜູ້ທີສອງຂຶ້ນເວົ້າ, ມີເວລາ 2 ນາທີ. ສະບາຍດີອີກຄັ້ງໜຶ່ງ, ຂ້າພະເຈົ້າຮັບໜ້າທີ່ເປັນຜູ້ສະໜັບສະໜູນຜູ້ທີສອງຂອງຝ່າຍຄ້ານ, ເຊິ່ງຈະມາຄັດຄ້ານໃນຍະຕິທີ່ວ່າ ມີລູກຫຼາຍດີກວ່າມີລູກໜ້ອຍ. ທຸກທ່ານຮູ້ຫຼືບໍ່ວ່າ ກ່ອນທີ່ເຮົາຈະເກີດມາ ແມ່ນຕ້ອງໄດ້ແລກກັບຄວາມເຈັບປວດຂອງຜູ້ເປັນແມ່, ແມ່ນບໍ່ທຸກທ່ານ? ດັ່ງນັ້ນ ການມີລູກໜ້ອຍ ນອກຈາກຈະເປັນການຮັກສາ ແລະ ຖະໜອມຮ່າງກາຍຂອງຜູ້ເປັນແມ່ແລ້ວ, ຍັງເປັນການຫຼຸດຜ່ອນຜົນກະທົບຕໍ່ສຸຂະພາບຂອງແມ່ໃນໄລຍະຍາວອີກ. ການທີ່ເຮົາມີລູກຫຼາຍແມ່ນຍັງສົ່ງຜົນເສຍ ແລະ ຜົນກະທົບຢ່າງຫຼວງຫຼາຍຕໍ່ກັບຮ່າງກາຍຂອງແມ່, ເຊັ່ນວ່າ ນ້ຳໜັກເພີ່ມຂຶ້ນ, ອາການປວດຫຼັງຊຳເຮື້ອ, ສາຍຍຸງບໍ່ດີພາໃຫ້ເກີດຍ່ຽວຢອດ ແລະ ອະໄວຍະວະພາຍໃນເສື່ອມອີກດ້ວຍ. ອ້າງອີງຈາກຜົນຂອງການວິໄຈເວັບໄຊ apa.org ແລະ ຂ້າພະເຈົ້າຂໍຄັດຄ້ານຜູ້ສະໜັບສະໜູນຜູ້ທີສອງຂອງຝ່າຍສະເໜີທີ່ໄດ້ກ່າວມາວ່າ ການມີລູກໜ້ອຍອາດສົ່ງຜົນໃຫ້ລູກເກີດມີພາວະຊຶມເສົ້າ. ການເປັນໂລກຊຶມເສົ້າແມ່ນຂຶ້ນກັບການລ້ຽງດູ ແລະ ຄວາມເຂົ້າໃຈ ຮັກແພງກັນຂອງຄົນໃນຄອບຄົວ, ເຊິ່ງຂ້າພະເຈົ້າເອງກໍເກີດມາໃນຄອບຄົວທີ່ມີລູກໜ້ອຍ, ແຕ່ກໍບໍ່ມີຄວາມຮູ້ສຶກເຫງົາ ແລະ ຊຶມເສົ້າ, ເພາະຂ້າພະເຈົ້າໄດ້ຮັບຄວາມຮັກຈາກພໍ່ແມ່ທີ່ພຽງພໍ. ແລະ ຂ້າພະເຈົ້າຍັງຂໍຄັດຄ້ານຕື່ມອີກວ່າ, ດັ່ງທີ່ຜູ້ສະໜັບສະໜູນຜູ້ທີສອງຂອງຝ່າຍສະເໜີໄດ້ກ່າວມາວ່າ ປະເທດຈີນມີນະໂຍບາຍສົ່ງເສີມໃຫ້ການມີລູກຫຼາຍຂຶ້ນ. ທຸກທ່ານຮູ້ຫຼືບໍ່ວ່າ ໃນປັດຈຸບັນ ປະເທດຈີນແມ່ນໄດ້ມີການສົ່ງເສີມໃຫ້ປະຊາຊົນຂອງຕົນ ສາມາດກະຈາຍໄປຕັ້ງຖິ່ນຖານຢູ່ປະເທດອື່ນ, ພ້ອມທັງມອບເງິນທຶນໃຫ້ການຕັ້ງໂຕ, ດັ່ງນັ້ນຈຶ່ງສາມາດຫຼຸດຜ່ອນອັດຕາຄວາມໜາແໜ້ນພາຍໃນປະເທດ, ຈຶ່ງເຮັດໃຫ້ພວກເຂົາສາມາດລົບລ້າງການມີລູກຄົນດຽວໄດ້ ທີ່ໃຊ້ມາແຕ່ປີ 1978. ຂໍຂອບໃຈ. ຈາກນີ້ແມ່ນຂໍເຊີນຫົວໜ້າຝ່າຍຄ້ານຂຶ້ນກ່າວສະຫຼຸບ, ມີເວລາ 2 ນາທີ. ສະບາຍດີອີກຄັ້ງໜຶ່ງ, ຂ້າພະເຈົ້າເອງຮັບໜ້າທີ່ເປັນຫົວໜ້າຝ່າຍຄ້ານ, ເຊິ່ງຈະມາສະຫຼຸບຄ້ານໃນຍະຕິທີ່ວ່າ ການມີລູກຫຼາຍດີກວ່າການມີລູກໜ້ອຍ. ກ່ອນອື່ນໝົດ, ຂ້າພະເຈົ້າຂໍຄ້ານຫົວໜ້າຝ່າຍສະເໜີທີ່ໄດ້ກ່າວມາວ່າ ການທີ່ເຮົາມີລູກຫຼາຍຄົນແມ່ນຈະສາມາດຊ່ວຍໃຫ້ອ້າຍເອື້ອຍນ້ອງຊ່ວຍສອນເຮົາໄດ້. ເຊິ່ງທຸກທ່ານຮູ້ຫຼືບໍ່ວ່າ ການທີ່ເຮົາຖາມເອົາຄວາມຮູ້ຈາກອ້າຍເອື້ອຍນ້ອງ ທັງທີ່ເຮົາມີພໍ່ແມ່ຢູ່ແລ້ວ, ດັ່ງນັ້ນການທີ່ເຮົາ ຂໍອະໄພ ແລະ ຂ້າພະເຈົ້າ ການມີລູກຫຼາຍຄົນແມ່ນສາມາດເຮັດໃຫ້ອ້າຍເອື້ອຍນ້ອງຊ່ວຍເຫຼືອບອກສອນ ແລະ ແນະນຳເຮົາໄດ້. ທຸກທ່ານເອີຍ, ການທີ່ເຮົາຈະຂໍຄຳແນະນຳ ແລະ ຄຳປຶກສາຈາກພໍ່ ແລະ ແມ່ ຈະບໍ່ດີກວ່າບໍ? ເພາະພວກເພິ່ນເປັນຄົນທີ່ຜ່ານຮ້ອນຜ່ານໜາວ, ເປັນຜູ້ທີ່ອາບນ້ຳຮ້ອນມາກ່ອນເຮົາ. ເພາະດັ່ງຈາກປະສົບການຕົວຈິງຂອງເພິ່ນ ຈຶ່ງສາມາດອ້າງອີງໃຫ້ພວກເຮົາໄດ້. ດັ່ງຄຳກອນຂອງທ່ານ ຄຳພໍ ພວງສະຫວາດ ທີ່ວ່າ ພໍ່ແມ່ທ່ານປຽບໄວ້ ດ້າມດັ່ງໂດຍພົມ ສົມຊື່ເປັນອາຈານ ຫວານຄວາມຄຳຕົ້ນ ທ່ານນັ້ນມີຄຸນລົ້ນ ສັງຂະຫຍານັບບໍ່ໄຂວ່ ເພາະທ່ານເປັນຜູ້ໃຫ້ ຫຼາຍລົ້ນອະເນກນອງ. ແລະ ທຸກທ່ານຮູ້ຢູ່ບໍ່ວ່າ ການທີ່ເຮົາມີລູກຫຼາຍຄົນໃນປັດຈຸບັນນີ້ ການທີ່ລູກຫຼາຍຄົນນັ້ນແມ່ນບໍ່ເປັນຜົນດີ ເພາະທຸກທ່ານໄດ້ມີເປົ້າໝາຍ. ທຸກຄົນສາມາດມີລູກໄດ້ ແຕ່ ຕ່ບໍ່ໝາຍຄວາມວ່າຈະສາມາດລ້ຽງລູກໃຫ້ດີໄດ້ເທົ່າກັນທຸກຄົນ. ດັ່ງນັ້ນແລ້ວ, ການທີ່ເຮົາມີລູກໜ້ອຍຈຶ່ງເປັນການຕັດສິນໃຈທີ່ດີທີ່ສຸດ ເພື່ອຍົກສູງຄຸນນະພາບຊີວິດທີ່ດີໃຫ້ແກ່ຊີວິດຂອງລູກຂອງພວກທ່ານ. ເພາະເນື່ອງຈາກສະພາບສັງຄົມຂອງພວກເຮົາໃນປັດຈຸບັນນີ້ ຈຶ່ງເຮັດໃຫ້ການມີລູກຫຼາຍແມ່ນບໍ່ເອື້ອອຳນວຍໃນປັດໄຈຫຼາຍໆຢ່າງ. ດັ່ງນັ້ນແລ້ວ, ການມີລູກໜ້ອຍຈຶ່ງເປັນທາງເລືອກທີ່ດີ ແລະ ເໝາະສົມໃນຍຸກປັດຈຸບັນ. ນອກຈາກຈະສາມາດເບິ່ງແຍງລູກທຸກຄົນໄດ້ຢ່າງທົ່ວເຖິງກັນແລ້ວ, ຍັງສາມາດທຸ່ມເທທັງກຳລັງຊັບ ເພື່ອສຸມໃສ່ກັບການພັດທະນາຄຸນນະພາບຊີວິດຂອງລູກ. ໃນທາງກັບກັນ, ການທີ່ເຮົາມີລູກໜ້ອຍຄົນ ແມ່ນຈະມີຄວາມຫຍຸ້ງຍາກໃນການພັດທະນາລູກຂອງເຮົາໄດ້ ແລະ ແນ່ນອນວ່າ ເມື່ອທ່ານມີລູກຫຼາຍ, ຄ່າໃຊ້ຈ່າຍກໍຍິ່ງຫຼາຍຂຶ້ນ, ປະສິດທິພາບໃນການລ້ຽງລູກກໍຫຼຸດລົງ ແລະ ສຸດທ້າຍນີ້ ຂ້າພະເຈົ້າຂໍຢັ້ງຢືນວ່າ ຍະຕິທີ່ວ່າມີລູກຫຼາຍດີກວ່າມີລູກໜ້ອຍນັ້ນ ບໍ່ແມ່ນຄວາມຈິງແນ່ນອນ. ຂໍຂອບໃຈ. ແລະ ສຸດທ້າຍນີ້ແມ່ນຂໍເຊີນຫົວໜ້າຝ່າຍສະເໜີຂຶ້ນກ່າວສະຫຼຸບ, ມີເວລາ 2 ນາທີ. ສະບາຍດີອີກຄັ້ງໜຶ່ງ. ໃນຕອນນີ້ຂ້າພະເຈົ້າຂໍມາສະຫຼຸບໃນຍະຕິທີ່ວ່າ ມີລູກຫຼາຍດີກວ່າມີລູກໜ້ອຍ. ເຮືອນທີ່ມີລູກຫຼາຍມັກຈະເຕັມໄປດ້ວຍສຽງຫົວ, ສ້າງສາຍສຳພັນທີ່ແໜ້ນແຟ້ນພາຍໃນຄອບຄົວ ແລະ ການມີລູກຫຼາຍຄົນສາມາດສ້າງເສດຖະກິດໃນຄອບຄົວໃຫ້ດີຂຶ້ນ, ສາມາດຊ່ວຍແບ່ງເບົາພາລະພໍ່ແມ່ໄດ້ຫຼາຍຢ່າງ ເຊັ່ນ ໜຶ້ງເຂົ້າລ້າງຖ້ວຍ ຄືດັ່ງຄຳທີ່ຂ້າພະເຈົ້າໄດ້ເວົ້າໄປນັ້ນ ແລະ ອ້າຍເອື້ອຍນ້ອງສາມາດເບິ່ງແຍງກັນຍາມພໍ່ເຈັບປ່ວຍອີກດ້ວຍ. ຝຶກທັກສະໃນການໃຊ້ຊີວິດ, ລູກທຸກຄົນຈະໄດ້ຮຽນຮູ້ການແບ່ງຄວາມອົດທົນ ແລະ ຄວາມຮັບຜິດຊອບຈາກການຢູ່ຮ່ວມກັບອ້າຍນ້ອງ. ເຊິ່ງຂ້າພະເຈົ້າຈະຂໍມາຄ້ານໃນສິ່ງທີ່ຜູ້ສະໜັບສະໜູນຜູ້ທີໜຶ່ງໄດ້ເວົ້າວ່າ ຫາກມີລູກໜ້ອຍນັ້ນຈະເຮັດໃຫ້ຄຸນນະພາບຊີວິດດີຫຼາຍກວ່າການມີລູກຫຼາຍຄົນ. ມັນບໍ່ແມ່ນຄວາມຈິງເລີຍທຸກທ່ານເອີຍ. ເພາະການມີລູກຫຼາຍອາດຈະ ຂໍອະໄພ ເພາະການມີລູກໜ້ອຍອາດຈະໃຫ້ພໍ່ແມ່ປະຖິ້ມ ແລະ ບໍ່ສົນໃຈ, ສົນໃຈແຕ່ການຫາເງິນລ້ຽງລູກຈົນບໍ່ມີເວລາໃຫ້ລູກ, ແມ່ນບໍ່ທຸກທ່ານ? ແລະ ຢ່າງທີ່ຜູ້ສະໜັບສະໜູນຜູ້ທີສອງໄດ້ເວົ້າວ່າ ລູກຫຼາຍແລ້ວສາມາດຍາດເອົາມໍລະດົກຊັບສິນພໍ່ແມ່, ມັນບໍ່ແມ່ນຄວາມຈິງເລີຍທຸກທ່ານ. ມີລູກຫຼາຍກໍບໍ່ໄດ້ແປວ່າຈະຖິ້ມພໍ່ຖິ້ມແມ່ ແລະ ຍາດເອົາມໍລະດົກຈາກພໍ່ແມ່. ເຊິ່ງການຊິງຊັບນີ້ບໍ່ໄດ້ເກີດຂຶ້ນພຽງແຕ່ຄອບຄົວທີ່ມີລູກຫຼາຍເທົ່ານັ້ນ, ແຕ່ໃນຄອບຄົວທີ່ມີລູກໜ້ອຍ ກໍມີເຫດການແບບນີ້ຄືກັນ, ຢ່າງເຊັ່ນຂ່າວຈາກຊ່ອງອະມະລິນທີວີ ທີ່ສອງອ້າຍນ້ອງຍິງກັນຕໍ່ໜ້າໂລງສົບແມ່ ເພື່ອຍາດຊິງເອົາມໍລະດົກຈາກພໍ່ແມ່, ແມ່ນບໍ່ທຸກທ່ານ? ແລະ ຕາມທີ່ຜູ້ສະໜັບສະໜູນຜູ້ທີສອງໄດ້ເວົ້າວ່າ ແມ່ຍິງທີ່ເກີດລູກຫຼາຍຈະເກີດເປັນມົດລູກຈີກຂາດ, ຫ່ຽວຫຍອດ, ທ້ອງແຕກຫຼາຍ, ພາລະຊຶມເສົ້າ ແລະ ພາລະຊຶມເສົ້າຫຼັງຄອດ. ອາການພະຍາດດັ່ງກ່າວບໍ່ໄດ້ເກີດນຳແຕ່ສະເພາະຜູ້ທີ່ມີລູກຫຼາຍເທົ່ານັ້ນ, ກັບແມ່ທີ່ເກີດລູກໜ້ອຍກໍເປັນເຊັ່ນດຽວກັນ. ມັນຂຶ້ນກັບການດູແລຕົນເອງລ້ວນໆເລີຍທຸກທ່ານ. ເຊິ່ງຂ້າພະເຈົ້າຂໍຢືນຢັນອີກຄັ້ງໜຶ່ງວ່າ ການມີລູກຫຼາຍນີ້ມັນດີທີ່ສຸດແລ້ວທຸກທ່ານເອີຍ. ຂໍຂອບໃຈ. ເຈົ້າ ແລະ ມາຮອດນີ້ ວາລະການການເປັນພິທີກອນຂອງການໂຕ້ຂອງຂ້າພະເຈົ້າໄດ້ສິ້ນສຸດລົງແລ້ວ. ຕໍ່ໄປຂໍເຊີນຄະນະກຳມະການຂຶ້ນໃຫ້ຄຳເຫັນ. ຂໍເຊີນ. ເຈົ້າເນາະ, ຂ້າພະເຈົ້າຂໍຕາງໜ້າຄະນະກຳມະການຂຶ້ນມາໃຫ້ຄຳຄິດເຫັນກ່ຽວກັບການໂຕ້ວາທີຂອງພວກເຮົາເນາະ. ໂດຍລວມແມ່ນຖືວ່າເຫັນວ່າໂອເຄ ແລະ ໃຊ້ໄດ້ເນາະ, ເພາະວ່າພວກເຮົາກໍຄ່ອນຂ້າງມີເວລາຝຶກຊ້ອມບໍ່ຫຼາຍເນາະ, ແຕ່ວ່າເພື່ອເປັນການບົດຮຽນໃຫ້ແກ່ການໂຕ້ວາທີໃນຄັ້ງຕໍ່ໄປເນາະ, ແມ່ນພວກເຮົາຈະຕ້ອງໄດ້ຝຶກຊ້ອມໃຫ້ຫຼາຍຂຶ້ນກວ່ານີ້ກວ່າເກົ່າເນາະ. ບັນດາຫຼັກຖານ ແລະ ເຫດຜົນ ພວກເຮົາລ້ວນແຕ່ເຮັດໄດ້ດີເນາະ, ແຕ່ວ່າບັນຫາທີ່ສຳຄັນກໍຄືເວລາທັງສອງທີມຂອງພວກເຮົາແມ່ນຍັງບໍ່ທັນໄດ້ດີປານໃດເນາະ. ສະນັ້ນ ມີແຕ່ພວກເຮົາລໍຖ້າຟັງຜົນການຕັດສິນຕໍ່ໄປວ່າຈະເຮັດໄດ້ແນວໃດເນາະ, ທີມໃດຈະໄດ້ທີໜຶ່ງ ຫຼື ທີສອງເນາະ. ແມ່ນພວກເຮົາມາລຸ້ນກັນຫຼັງຈາກສັງລວມຄະແນນແລ້ວເນາະ. ນະ ເວລານີ້ຂໍເຊີນທີ ທີມໂຕ້ວາທີຂອງພວກເຮົາລົງພັກຜ່ອນໄດ້ເນາະ. ຂໍຂອບໃຈ.